ບາຍດີທຸກຄົນ ມາພໍ້ກັນອີກເນາະ ມື້ນີ້ກັບຊ່ອງບ່າວລາວ USA ການຮຽນ ການສອນພາສາອັງກິດ ບົດຮຽນທີ 43 43 ເນາະ. ເຮົາກະຕາມເຄີຍເນາະ ສະໄຕຂອງບ່າວລາວ USA ກໍຊິມາຢືດເສັ້ນຢືດສາຍໜ້ອຍໜຶ່ງ. ໄປການຫາກັນມາມື້ນີ້ກໍເນາະ ເຂົ້າການແຕ່ 8 ໂມງເຊົ້າຈົນຮອດ 4 ໂມງເຄິ່ງເນາະ. ອັນທີໜຶ່ງ ຂ້າພະເຈົ້າກໍສັບສົນຫຍຸ້ງຍາກໜ້ອຍໜຶ່ງ ເພາະບໍ່ມີເວລາ ເພາະວ່າກຳລັງກະກຽມຊິເຮັດສະເຫຼີມສະຫຼອງການຈົບໂຮງຮຽນຂອງລູກສາວເນາະ. ລູກສາວກໍອາຍຸ 18 ປີແລ້ວເນາະ 18 ປີລະ. ເອົາມາເຂົ້າເພງກັນເລີຍເນາະ ຢຽດສັ້ນຢຽດແອວ ມາຊິເວົ້າຕໍ່. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ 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 ກະໂອ້ຍເນາະ ໂອ້ຍເນາະ. Stretch ຢຽດເສັ້ນຢຽດສາຍ. ພາສາອັງກິດຄືມັນງ່າຍແທ້ເນາະ ເນາະ. ຂ້າພະເຈົ້າກຳລັງກະກຽມຈະເຮັດສະເຫຼີມສະຫຼອງໃຫ້ລູກສາວ ເພາະວ່າຊິຈົບໂຮງຮຽນເນາະ ໃນມໍ່ໆນີ້ ເດືອນ 8 ວັນທີ 17 2019 ເຮັດທີ່ບ້ານນີ້ ຂ້າພະເຈົ້ານີ້ແຫຼະ ເຮັດງານສະເຫຼີມສະຫຼອງ ເພາະວ່າລູກສາວຈົບໂຮງຮຽນອຸດົມສຶກສາເນາະ ອາຍຸເພິ່ນກໍ 18 ປີ ລູກສາວຂ້າພະເຈົ້າ ມີລູກສາວໜຶ່ງ ລູກຊາຍໜຶ່ງເນາະ ລູກສາວ 18 ປີ ລູກຊາຍ 14 ປີ ຈົບໂຮງຮຽນ ກະກຽມຊິເຂົ້າມາມະຫາວິທະຍາໄລຕໍ່ ກໍເລີຍຊິເຮັດເນາະ ງານສະເຫຼີມສະຫຼອງໃຫ້ເພິ່ນນະ ກໍເລີຍຫຍຸ້ງຍາກໜ້ອຍໜຶ່ງ ເລີຍບໍ່ມີເວລາ ກໍຊິພະຍາຍາມເອົາບົດຮຽນຂຶ້ນໃຫ້ພີ່ນ້ອງໄດ້ເບິ່ງຢູ່ຄືເກົ່າເນາະ. ເຮົາກໍຊິໄດ້ຖ່າຍຮູບວິດີໂອເທບເອົາງານຈົບໂຮງຮຽນຂອງລູກສາວມາໃຫ້ພີ່ນ້ອງໄດ້ເບິ່ງຄືກັນ ທີ່ເຮືອນຂ້າພະເຈົ້ານີ້ລະ ເດືອນ 8 ວັນທີ 7 2019 ເນາະ ຊິເຮັດວັນເສົາ ອີກ 2 ອາທິດນີ້. ໂອ້ຍເນາະ ໂອ້ຍເນາະ ກະໂອ້ຍເນາະ ໂອ້ຍເນາະ ພາສາອັງກິດຄືມາງ່າຍແທ້ເນາະ. ເອົາ ມາເຂົ້າບົດຮຽນກັນເລີຍ ບໍ່ເສຍເວລາເນາະ. ເອົາເນາະ ບົດຮຽນທີ 43 ກໍຊິເປັນການສົນທະນາກັນລະຫວ່າງຜົວກັບເມຍ ຜົວກັບເມຍເນາະ. ອັນນີ້ກໍຄືຊິ ເອົາໂທຢູ່ໃນນີ້ ກຳລັງຄັກ ກໍຊິເປັນການສົນທະນາກັນລະຫວ່າງຜົວກັບເມຍນະ. ເມຍນີ້ W ຫຍໍ້ມາຈາກເມຍ ຫຼືວ່າ wife wife H ຜົວ husband husband ແປວ່າຜົວເນາະ wife ແປວ່າເມຍ. ເພິ່ນຊິມາເວົ້າຫຍັງກັນແດ່ ເຮົາຊິມາເວົ້າພີ່ນ້ອງສູ່ຟັງ. ອັນນີ້ກໍເປັນຄຳຖາມທີ່ວ່າມັກຖາມກັນເລື້ອຍໆເນາະ ຄົນທີ່ວ່າຢູ່ໃນ ມີຄວາມສຳພັນກັນ ຜົວເມຍ ຫຼືວ່າຊູ້ບ່າວສາວ ມັນກໍຊິມາຖາມກັນເລື່ອງຈັ່ງຊີ້ນະ. ເອົາ ເພິ່ນຖາມຫຍັງກັນແດ່ ເອົາ ເມຍ wife ເພິ່ນຊິຖາມຜົວເພິ່ນວ່າ Are you cheating on me? Are you cheating on me? Cheating ແປວ່າ cheating ນະ ແປຄວາມລາວວ່າຂີ້ລັກ ຂີ້ລັກເນາະ ແຕ່ວ່າແປຕາມປະໂຫຍກແປວ່າ ເຈົ້ານະນອກໃຈຂ້ອຍບໍ່ເນາະ. ເມຍເພິ່ນຖາມຜົວເພິ່ນນະ ເມຍເພິ່ນຖາມຜົວເພິ່ນວ່າ Are you cheating on me? ເຈົ້າກຳລັງນອກໃຈຂ້ອຍບໍ່ເນາະ ເມຍເພິ່ນຖາມ ເມຍເພິ່ນຖາມ. ບາງຄົນກໍຊິຖືກຖາມຢູ່ເນາະ ໂຕນີ້ໄດ້ຮູ້ຢູ່. Are you cheating on me? ຢ່າສູ່ວ່າ ຢ່າສູ່ວ່າເອີເນາະ ຄັນເອີນີ້ຕາຍ. ບໍ່ເຮັດມັນດີທີ່ສຸດ ບໍ່ເຮັດນີ້ດີທີ່ສຸດເນາະ ຜິດສິນຜິດທຳ. ນອກໃຈຜົວນອກໃຈເມຍນະ ເຂົາເອີ້ນນະເນາະ ສາສະໜາພຸດວ່າເພິ່ນບໍ່ໃຫ້ເຮັດເນາະ ຜິດສິນຜິດທຳເນາະ ຜິດສິນລະທຳ. Are you cheating on me? ແປວ່າເຈົ້າ cheating ເນາະ ນອກໃຈວ່າ cheating. Are you cheating on me? ເຈົ້າກຳລັງນອກໃຈຂ້ອຍບໍເນາະ? ຄັນວ່າ on ວ່າເທິງເນາະ ວ່າເທິງຂ້ອຍ ມັນແປບໍ່ຖືກຄວາມລະເນາະ. ອັນນີ້ພາສາອັງກິດຄືເຂົາເນາະ ຕ້ອງແປໄປຕາມປະໂຫຍກ ບໍ່ແມ່ນແປຕາມໂຕເນາະ. Are you cheating on me? ແປວ່າເຈົ້າກຳລັງນອກໃຈຂ້ອຍບໍເນາະ? ເມຍເພິ່ນຖາມ ເມຍເພິ່ນຖາມຜົວເພິ່ນ ຜົວເພິ່ນກໍບໍ່ກ້າວ່ານັ້ນເນາະ yes no ເນາະ ຕາຍ. ຜົວເພິ່ນກໍວ່າເນາະ ຜົວເພິ່ນຊິວ່າ No, I am not ເນາະ ໜ້າຕາເສີຍ No, I am not ບໍ່ໄດ້ເຮັດແທ້ນະ ມັນກໍວ່າ No, I am not ເນາະ. No, I am not ແປວ່າ ບໍ່ ຂ້ອຍບໍ່ໄດ້ ຕອບເທົ່ານັ້ນກໍໄດ້ເນາະ ຕອບກໍໄດ້ ຫຼືວ່າຊິຕອບຍາວໆກໍວ່າ No, I am not cheating on you ເນາະ. No, I am not ຂ້ອຍບໍ່ໄດ້ ຂ້ອຍບໍ່ໄດ້ເປັນນະ ບໍ່ໄດ້ cheating ຂ້ອຍບໍ່ໄດ້ກຳລັງ ອັນນ່າ ນອກໃຈເຈົ້າເນາະ ນອກໃຈເຈົ້າເນາະ. ອີກເທື່ອໜຶ່ງເນາະ ຜົວເພິ່ນບອກວ່າ No, I am not cheating on you ບໍ່ ຂ້ອຍບໍ່ໄດ້ນອກໃຈເຈົ້າ ຂ້ອຍບໍ່ໄດ້ນອກໃຈເຈົ້າ. ເມຍເພິ່ນກໍຊິເວົ້າໄປຕໍ່ອີກເນາະ ເມຍເພິ່ນກໍວ່າ ເມຍເພິ່ນເວົ້າ ເມຍເພິ່ນວ່າ I saw you, I saw you were chatting and flirting with that woman on Facebook. ຕາຍ ຕາຍ. ເມຍເພິ່ນວ່າ ຂ້ອຍໄດ້ເຫັນ I saw ຂ້ອຍໄດ້ເຫັນ saw ໄດ້ເຫັນ you were cheating you were chatting, sorry ຂໍໂທດເນາະ you were chatting ເຈົ້າກຳລັງຄຸຍກັນ chatting ຄຸຍກັນ text ກັນນະ ເອີ້ນວ່າ chatting ຫຼືວ່າລົມກັນກໍແມ່ນ chatting ຄືກັນເນາະ ຫຼືວ່າ text ກັນນີ້ກໍຂຽນຫາກັນກໍ chatting ຄືກັນເນາະ. I saw ເນາະ ເມຍເພິ່ນວ່າ I saw ຂ້ອຍໄດ້ເຫັນເຈົ້າ you were chatting ເຈົ້າກຳລັງຄຸຍກັນ ແລະ and ແລະ flirting ຈີບກັນ flirting ການຈີບກັນນະ flirting, you are flirting ຈີບກັນເນາະ. ຂ້ອຍໄດ້ເຫັນເຈົ້າກຳລັງ ເຈົ້າໄດ້ກຳລັງຈີບກັນ ຫຼືວ່າກຳລັງລົມກັນ chatting and flirting with that woman. With ວ່າກັບ that woman, that ວ່ານັ້ນ ນັ້ນ woman ຜູ້ຍິງຄົນນັ້ນເນາະ with ກັບຜູ້ຍິງຄົນນັ້ນ ໃນ Facebook. ຕົວນີ້ແປວ່າໃນ Facebook, on Facebook ວ່າໃນ Facebook. ອີກເທື່ອເນາະ ເມຍເພິ່ນເຫັນ ເມຍເພິ່ນເຫັນຫັ້ນນະ ຜົວເພິ່ນວ່າບໍ່ໄດ້ເຮັດເນາະ ຜົວເພິ່ນ No, I did not cheat on you. ເມຍເພິ່ນວ່າ I saw you were chatting and flirting with that woman on Facebook. ວ່າຂ້ອຍໄດ້ເຫັນເຈົ້າກຳລັງ chatting ຄຸຍກັນ ແລະ flirting ຈີບກັນ with ກັບ woman, that woman ຜູ້ຍິງຄົນນັ້ນ on Facebook ໃນ Facebook ເນາະ. ສົງໄສເມຍເພິ່ນຂູ່ຊື່ໆ ກໍວ່າເມຍເພິ່ນບໍ່ໄດ້ເຫັນ ເມຍເພິ່ນທຳທ່າວ່າເຫັນ ເມຍເພິ່ນຂູ່ເນາະ. ອັນນີ້ກໍເຫັນແທ້ ບໍ່ຮູ້ ເຮົາກໍບໍ່ໄດ້ຢູ່ໃນ ເຮົາກໍບໍ່ໄດ້ຢູ່ໃນສະຖານະການຫັ້ນນະເນາະ. I saw you were chatting and flirting with that woman on Facebook. ຂ້ອຍໄດ້ເຫັນເນາະ ເຈົ້າກຳລັງໄດ້ຄຸຍກັນ ແລະ ຈີບກັນ flirting ຈີບກັນ ກັບ that woman, with that woman ກັບຜູ້ຍິງຄົນນັ້ນໃນ Facebook ເນາະ ເມຍເພິ່ນເວົ້ານະ. ຜົວເພິ່ນປະຕິເສດອີກແລ້ວ No, no, it was just a friend. No ບໍ່ ນັ້ນແມ່ນໝູ່ກັນຊື່ໆເນາະ. It was just a friend ແປວ່າ ອັນນັ້ນແມ່ນໝູ່ກັນຊື່ໆ friend ແປວ່າໝູ່ເນາະ. Just ພຽງແຕ່ ຫຼືວ່ານັ້ນແມ່ນຊື່ໆນະ. No, it was just a friend. No, it was just a friend ເນາະ. ບໍ່ເນາະ ມັນເປັນໝູ່ກັນຊື່ໆເນາະ ເພິ່ນເປັນໝູ່ກັນຊື່ໆນະ. ມັນເປັນໝູ່ກັນຊື່ໆເນາະ ໝູ່ເປັນ friend ເນາະ. ນ້ອງກໍນຳໄປໃຊ້ເນາະ ອັນນີ້ກໍເປັນທາງອອກທີ່ດີ ທາງອອກທີ່ດີ. No, it was just a friend ເນາະ ເປັນໝູ່ກັນຊື່ໆ ເປັນໝູ່ກັນຊື່ໆເນາະ. ຄືຂ້າພະເຈົ້າເວົ້ານະ ບໍ່ເຮັດມັນດີກວ່າທີ່ສຸດເນາະ ບໍ່ໄປນອກໃຈຜົວນອກໃຈເມຍມັນດີທີ່ສຸດເນາະ ເພາະວ່າສາສະໜາພຸດແມ່ນຜິດສິນລະທຳ ຜິດສິນລະທຳເນາະ. ຄັນວ່າບໍ່ໄດ້ເຮັດເນາະ ຄັນບໍ່ໄດ້ເຮັດກໍ No, it was just a friend ເນາະ ເປັນໝູ່ກັນຊື່ໆ ເປັນໝູ່ກັນຊື່ໆ. ເມຍເພິ່ນກໍຊິຖາມຕໍ່ໄປອີກເນາະ ກໍຍັງບໍ່ແນ່ໃຈ ກໍຍັງວ່າ ເມຍຍັງບໍ່ແນ່ໃຈ ຍັງຖາມຢູ່ ເມຍເພິ່ນຊິວ່າ wife ເນາະ ເມຍເພິ່ນຊິວ່າ Why are you playing on Facebook so much these days? ເນາະ ເມຍເພິ່ນຍັງບໍ່ເຊື່ອ ເມຍຍັງບໍ່ເຊື່ອ ເມຍວ່າ Why are you playing on Facebook so much these days? These days ຊຸມື້ນີ້ ຊຸມື້ນີ້ these days. Why ເປັນຫຍັງ ເປັນຫຍັງ are you ຄຳຖາມມັນ are you ປະລິນຍາ B ຂຶ້ນນະ are you ເຈົ້າ playing ຫຼິ້ນ ການຫຼິ້ນ ເປັນຫຍັງເຈົ້າຄືຫຼິ້ນໃນ Facebook so much ຫຼາຍແທ້ ຊຸມື້ນີ້ ຊຸມື້ນີ້ເນາະ. ເມຍເພິ່ນກໍຊິຖາມວ່າ ເຈົ້າ cheat ເຈົ້ານອກໃຈເຂົາບໍ່? ຜົວກໍວ່າ ບໍ່ ບໍ່ ຊິກໍບໍ່ ປະຕິເສດຢູ່ ເມຍກໍຍັງຊິດິກເຂົ້າໄປຕື່ມອີກເນາະ ຢ້ຳເຂົ້າໄປຕື່ມ. Why are you ເນາະ Why are you playing on Facebook so much these days? These days ທຸກມື້ນີ້ these days these days ຊຸມື້ນີ້. ເປັນຫຍັງ why ເຈົ້າຄືຫຼິ້ນ ເປັນຫຍັງເຈົ້າຄືຫຼິ້ນ why are you playing ເປັນຫຍັງເຈົ້າຄືຫຼິ້ນ on Facebook ຫຼິ້ນໃນ Facebook so much ຫຼາຍແທ້ຊຸມື້ນີ້ເນາະ. Why are you playing on Facebook so much these days? ເປັນຫຍັງເຈົ້າຄືຫຼິ້ນໃນ Facebook ຫຼາຍແທ້ຊຸມື້ນີ້? ຜົວຊິມີຄຳຕອບບໍ່ບາດນີ້? ຟັງຕໍ່. ໂອ້ ເມຍເວົ້າຕໍ່ໄປອີກ ເມຍເວົ້າວ່າ Don't you ever have time for me? ເປັນຄຳຖາມເນາະ ຄຳຖາມ for me. Don't you ever have time for me? Don't you ແປວ່າ ເຈົ້າບໍ່ມີເວລາ ເຈົ້າບໍ່ມີເວລາ don't you ever have ເຈົ້າບໍ່ມີເວລາ time ເວລາ have ວ່າມີ don't you ever have time ເຈົ້າບໍ່ເຄີຍມີເວລາໃຫ້ຂ້ອຍບໍ? ເຈົ້າບໍ່ເຄີຍມີເວລາຂ້ອຍບໍນະ? Don't you ever have time for me? ແປວ່າ ຄວາມໝາຍຄຳຖາມວ່າ ເປັນຫຍັງເຈົ້າຄືບໍ່ມີເວລາໃຫ້ຂ້ອຍເນາະ? ເປັນຫຍັງເຈົ້າຄືບໍ່ມີເວລາໃຫ້ຂ້ອຍ? Don't you ever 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 ວ່າເຄີຍ ເຄີຍເນາະ ວ່າເຈົ້າຄືບໍ່ເຄີຍມີເວລາໃຫ້ຂ້ອຍ ຄວາມໝາຍ. Don't you ever have time for me? Have ມີ time ເວລາ for me ສຳລັບຂ້ອຍ for me ສຳລັບຂ້ອຍ. ນີ້ຄຳຖາມ ຄຳຖາມແປວ່າແບບ negative ຄຳຖາມ ແບບຄຳຖາມແບບລົບນະ ແບບລົບເນາະ. Don't you ever have time for me? ໄວ້ ເປັນຫຍັງເຈົ້າຄືບໍ່ມີເວລາໃຫ້ຂ້ອຍແດ່ເນາະ ຄວາມລາວເນາະ. ເປັນຫຍັງເຈົ້າຄືບໍ່ມີເວລາໃຫ້ຂ້ອຍແດ່? ເປັນຫຍັງເຈົ້າຄືບໍ່ມີເວລາໃຫ້ຂ້ອຍແດ່ເນາະ? ເອົາໄປໃຊ້ໄດ້ເນາະ. Don't you ever have time for me? ເມຍກໍຕື່ມເຂົ້າໄປອີກນະ. ຄັນວ່າບໍ່ໄດ້ນອກໃຈ ເປັນຫຍັງຄືບໍ່ມີເວລາໃຫ້ນະເນາະ. Don't you ever have time for me? ເນາະ ອີກເທື່ອໜຶ່ງເນາະ ແປວ່າ ເປັນຫຍັງເຈົ້າຄືບໍ່ເຄີຍມີເວລາໃຫ້ຂ້ອຍ? ເປັນຫຍັງເຈົ້າຄືບໍ່ເຄີຍມີເວລາໃຫ້ຂ້ອຍ? Don't you ever have time for me? ຜົວຕອບໄດ້ນະ ຜົວກໍ ໂອເຄ ໂອເຄເນາະ ພະຍາຍາມແບບເວົ້າໃຫ້ເມຍບໍ່ໃຈຮ້າຍຫຼາຍນະ ຢາກໃຫ້ເມຍແບບລົງໜ້ອຍໜຶ່ງ ບໍ່ໃຫ້ຂຶ້ນຫຼາຍນະ. ໂອເຄ I will make time for you from now on ເນາະ. I will make time for you from now on ເນາະ. ຜົວເວົ້າ ເວົ້າຫວານໆເນາະ ຫວານໆ ແບບຢ້ານເມຍເສຍໃຈຫັ້ນນະ ຢ້ານເມຍເສຍໃຈ ບໍ່ຢາກໃຫ້ເມຍໃຈຮ້າຍຕື່ມຫັ້ນນະເນາະ. ເວົ້າຄ່ອຍໆເນາະ. ໂອເຄ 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 I will make time for you from now on ເນາະ. ໂອເຄ ໂອເຄ ວ່າ ເອີ ເນາະ ຕໍ່ໄປນີ້ from now on ຕໍ່ໄປນີ້ from now on ຕໍ່ໄປນີ້ ຂ້ອຍຊິເອົາເວລາໃຫ້ເຈົ້າເນາະ. ຕໍ່ໄປນີ້ຂ້ອຍຊິເອົາເວລາໃຫ້ເຈົ້າ. I will make time. I will make time ບໍ່ແມ່ນຂ້ອຍຊິເຮັດເວລາເນາະ ແປຄວາມລາວວ່າໄປ ຂ້ອຍຊິເຮັດເວລາ. Make ແປວ່າເຮັດ will ຈະ ຂ້ອຍຈະເຮັດເວລາສຳລັບເຈົ້າຈາກນີ້ໄປເນາະ ແປຕາມໂຕ. ແຕ່ວ່າແປເຂົ້າໃຈກໍວ່າ ໂອເຄ I will make time for you from now on ເນາະ. ຂ້ອຍກໍຊິເວົ້າສຽງນຸ້ມນວນໜ້ອຍໜຶ່ງເນາະ ນຸ້ມນວນ. ໂອເຄ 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 I will make time ຂ້ອຍຊິຫາເວລາເນາະ ໃຫ້ກັບເຈົ້າ ແຕ່ນີ້ຕໍ່ໄປ ນີ້ຕໍ່ໄປ. ອັນນີ້ຊິວ່າຂໍໂທດ sorry sorry ຂໍໂທດ. ໂອເຄ I will make time ຂ້ອຍຊິຫາເວລາໃຫ້ກັບເຈົ້າ for you ຈາກນີ້ໄປ from now on ຈາກ from ຈາກ ດຽວນີ້ຕໍ່ໄປ from now on. ຜົວເວົ້າຕື່ມອີກເນາະ ຜົວຢ້ຳອີກ ຢ້ານເມຍແບບນ້ອຍໃຈ ຢ້ານເມຍນ້ອຍໃຈ. You are the only one in my heart. You are the only one in my heart. ເຈົ້າເປັນພຽງແຕ່ຄົນດຽວ. You are ເຈົ້າເປັນ only one ພຽງແຕ່ຄົນດຽວ in my heart ໃນຫົວໃຈຂ້ອຍ and ແລະ will always be forever and will always be forever. ແລະ ຈະເປັນໄປຈັ່ງຊັ້ນຕະຫຼອດໄປ. Always ຕະຫຼອດໄປ ສະເໝີໄປ forever ຕະຫຼອດໄປເນາະ ແລະ ຈະເປັນແບບນັ້ນຕະຫຼອດໄປ ຄວາມໝາຍເນາະ will always be forever ຄວາມໝາຍເນາະ. You are the only one in my heart. ຜົວເວົ້າຫວານໆເນາະ ເວົ້າແບບປອບໃຈເມຍເພິ່ນຫັ້ນນະ ຢ້ານເມຍເພິ່ນຄຽດ. You are the only one in my heart. ເວົ້າໂລດພີ່ນ້ອງເນາະ ພີ່ນ້ອງເອົາໄປເວົ້ານຳ ໄປໃຊ້ນຳເມຍເນາະ. You are the only one in my heart. ເຈົ້າເປັນຜູ້ດຽວ only one ແມ່ນຜູ້ໜຶ່ງດຽວ in my heart, in my ໃນ heart ຫົວໃຈຂອງຂ້ອຍ and will always be ແລະ ກໍຊິເປັນໄປຈັ່ງຊັ້ນຕະຫຼອດໄປ forever ຕະຫຼອດໄປເນາະ and will always be forever ແລະ ຈະເປັນໄປແບບນັ້ນຕະຫຼອດໄປເນາະ. ອັນນີ້ເປັນປະໂຫຍກຜົວເພິ່ນເວົ້ານະ ເວົ້າຢ້ຳໃຫ້ເມຍເພິ່ນຟັງ ຢ້ານເມຍເພິ່ນໃຈນ້ອຍ ຢ້ານເມຍເພິ່ນຄຽດເນາະ. ເອົາທີໜຶ່ງເນາະ You are the only one in my heart. ເຈົ້າເປັນພຽງຄົນດຽວເນາະ ເຈົ້າເປັນແຕ່ຄົນດຽວ ຄົນໜຶ່ງຄົນດຽວຢູ່ໃນຫົວໃຈຂອງຂ້ອຍ in my heart and will always be forever ແລະ ຈະເປັນເຊັ່ນນັ້ນຕະຫຼອດໄປ. ຜົວເພິ່ນເວົ້າຫວານເນາະ. ສຸດທ້າຍເມຍເພິ່ນກໍເລີຍວ່າ ໂອເຄ ເມຍເພິ່ນ calm down ເມຍເພິ່ນແບບໃຈເຢັນລົງ ດຽວນີ້ເຢັນລົງ ເຫັນຜົວເວົ້າຈັ່ງຊັ້ນນະ ເມຍເພິ່ນກໍເລີຍໃຈເຢັນລົງ. ເມຍເພິ່ນວ່າ ໂອເຄ Don't let me catch you or else you are dead. Or else you are dead. ໂອເຄ ແປວ່າເມຍວ່າ ໂອເຄ ແປວ່າ ເອີ Don't let me catch you ຢ່າໃຫ້ຂ້ອຍຈັບເຈົ້າໄດ້ເນາະ. Catch ວ່າຈັບ Don't ຢ່າ Don't let ວ່າຢ່າໃຫ້ຂ້ອຍ Don't let me catch you ຢ່າໃຫ້ຂ້ອຍຈັບເຈົ້າໄດ້ເນາະ ຄວາມລາວ. ຫຼືບໍ່ດັ່ງນັ້ນ or else ຫຼືບໍ່ດັ່ງນັ້ນ you are dead ຖ້າບໍ່ດັ່ງນັ້ນເຈົ້າຕາຍ like or else you are ແປງ່າຍໆເນາະ ເນາະ ເມຍເພິ່ນເວົ້າແຕ່ໃຈເຢັນເນາະ ກໍເວົ້າສຽງຄ່ອຍເນາະ ຕອນນີ້ສຸດທ້າຍເນາະ ກໍວ່າ ໂອເຄ Don't let me catch you ເນາະ Don't let me catch you ໂອ້ ຢ່າໃຫ້ຂ້ອຍຈັບເຈົ້າໄດ້. Catch ວ່າຈັບ you ເຈົ້າເນາະ Don't let ຢ່າປ່ອຍໃຫ້ຂ້ອຍຈັບເຈົ້າໄດ້ເນາະ like catch you or else or else ຖ້າບໍ່ດັ່ງນັ້ນ you are ເຈົ້າຕາຍ ເຈົ້າຕາຍເນາະ. ອັນນີ້ກໍເປັນບົດຮຽນທີ່ວ່ານຳໄປໃຊ້ໄດ້ເນາະ ນຳໄປໃຊ້ໄດ້ໃນຊີວິດປະຈຳວັນ ຫຼືວ່າໃນຊີວິດທີ່ວ່າຄົນທີ່ວ່າມີຄວາມຜູກພັນເນາະ ຜົວເມຍ ບ່າວສາວເນາະ. ອັນນີ້ໄປເວົ້ານຳກັນໄດ້ເນາະ ກໍໃຊ້ພາສາອັງກິດນີ້ກໍໄດ້ ຄຸຍກັນ ຄັນເວົ້າພາສາລາວບໍ່ຄັກຫັ້ນນະເນາະ. ອ່ານຄືນເທື່ອໜຶ່ງໄວໆເນາະ. Are you cheating on me? ເຈົ້າກຳລັງນອກໃຈຂ້ອຍບໍ່ເນາະ? No, I am not. ບໍ່ ຂ້ອຍບໍ່ໄດ້ນອກໃຈເຈົ້າ. ຫຼືວ່າ No, I am not cheating on you. ຂ້ອຍບໍ່ໄດ້ນອກໃຈເຈົ້າ. I saw you were chatting and flirting with that woman on Facebook. ຂ້ອຍໄດ້ເຫັນເຈົ້າກຳລັງຄຸຍກັນ ແລະກະຈີບກັນກັບຜູ້ຍິງຄົນນັ້ນຢູ່ໃນ Facebook. Why? No, no, it was just a friend. No, it was just a friend. No, it was just a friend. ບໍ່ ອັນນັ້ນແມ່ນໝູ່ກັນຊື່ໆ ໝູ່ກັນຊື່ໆ ຜົວເພິ່ນບອກເນາະ. ເມຍເພິ່ນວ່າ Why are you playing on Facebook so much these days? Why are you playing on Facebook so much these days? ເມຍເພິ່ນວ່າ ເປັນຫຍັງເຈົ້າຄືຫຼິ້ນໃນ Facebook ຫຼາຍແທ້ຊຸມື້ນີ້? Don't you ever have time for me? ເຈົ້າບໍ່ມີເວລາໃຫ້ຂ້ອຍບໍ? ເຈົ້າບໍ່ມີເວລາໃຫ້ຂ້ອຍໄດ້ບໍ? Okay, I will make time for you from now on. ເອີ ຂ້ອຍຊິພະຍາຍາມຫາເວລາໃຫ້ເຈົ້າຕັ້ງແຕ່ມື້ນີ້ເປັນຕົ້ນໄປເນາະ. You are the only one in my heart. ເຈົ້າເປັນພຽງໜຶ່ງດຽວຢູ່ໃນຫົວໃຈຂອງຂ້ອຍ ແລະ and will always be forever. And will always be forever. ແລະຈະເປັນດັ່ງນັ້ນຕະຫຼອດໄປເນາະ. Okay, don't let me catch you or else you are dead. ໂອເຄ ເອີເນາະ ຢ່າໃຫ້ຂ້ອຍຈັບເຈົ້າໄດ້ເນາະ ຖ້າບໍ່ດັ່ງນັ້ນເຈົ້າຕາຍເນາະ. ນັ້ນກໍບົດຮຽນທີ 43 ເນາະ ໃຫ້ພີ່ນ້ອງໄປເລົ່າ ແລ້ວກໍອ່ານຄືນ ຂຽນຄືນເນາະ ວິທີໃຊ້ໃນປະໂຫຍກ ແລ້ວກໍຄຳສັບຕ່າງໆເນາະ. ມື້ໜ້າພົບກັນໃໝ່ກັບຊ່ອງບ່າວລາວ USA. ມື້ນີ້ກໍເທົ່ານີ້ ຂອບໃຈ.